ມື້ນີ້ກັນຈະພາມາເບິ່ງທົ່ງນາ ຍັງຈື່ໄດ້ບໍ່ວ່າຕອນນັ້ນກັນເອົາລົງນ້ຳຖ້ວມນາຫັ້ນ ໜ້າຈະເປັນນາທົ່ງນີ້ແຫຼະ ຕອນນັ້ນນ້ຳຖ້ວມຫຼາຍໆຫັ້ນ ກັນເອົາເບິ່ງເດ້ ຄືຕອນກ່ອນເອົານ້ຳຖ້ວມ ກັນກໍບໍ່ຄິດວ່າມັນຈະໄດ້ກິນເຂົ້າເລີຍ ນ້ຳຖ້ວມ ຕອນນັ້ນຝົນຕົກແຮງເດ້ ນ້ຳຖ້ວມມາຖ້ວມນາໝົດ ຄິດວ່າເຂົ້າຄືຊິຕາຍໝົດ ກັນກໍບໍ່ຄິດ ມາຮອດມື້ນີ້ ເຂົ້າມັນກະຜ່ານໄປປະມານເດືອນໜຶ່ງ ເຂົ້າກຳລັງຄົງເນາະ ກຳລັງເຫຼືອງງາມ ເບິ່ງຈັ່ງຊີ້ກໍເປັນຕາຕະອອນພີ່ນ້ອງເອີຍ. ຕອນກ່ອນກໍບໍ່ຄິດບໍ່ຝັນ ຄິດວ່າເຂົ້າຕ້ອງຕາຍແລ້ວແຫຼະ ຄິດວ່າເຂົ້າທົ່ງນີ້ມັນຊິບໍ່ໄດ້ເຂົ້າຫັ້ນນະ ແຕ່ກໍດີ ນ້ຳມັນບໍ່ແຮງ ນ້ຳມັນບໍ່ຖ້ວມສ່ຳນັ້ນ ພາຍໃນບໍ່ຮອດມື້ມັນກໍລົດລົງ ເຮັດໃຫ້ພໍໄດ້ຝຸ່ນມາໃສ່ນາ ເບິ່ງແຕ່ໄປເຂົ້າຕິ ຈົນຂຽວເຫຼື້ອມໝົດນະ ຊິເຫັນຈັ່ງຊີ້ກໍເປັນຕາສະອອນ ເປັນຕາຄັກແທ້ພີ່ນ້ອງເອີຍ ເຫັນແລ້ວກໍພູມໃຈ ທົ່ງນາຈະໄດ້ກິນເຂົ້າແລ້ວປີນີ້ນະ ທຳອິດຄິດວ່າຊິບໍ່ໄດ້ກິນເຂົ້າພຸ້ນນະ ໂອ້ ເຫັນແບບນີ້ແລ້ວກະມີຄວາມສຸກ ຄືຊິໄດ້ກິນເຂົ້າຢູ່ເນາະພີ່ນ້ອງເອີຍ ປີນີ້ນະ.